ໜ້ອຍໜຶ່ງ ຫົວຍຸງຫົວຫຍອງໝົດນະ. ຊ່ຳຫົວສິງໂຕ FC ແຮງວ່າຊ່ຳຫົວສິງໂຕຢູ່ ເພາະວ່າຜົມລາວຫາກະປົງຂຶ້ນໃໝ່ເດ້ ຜົວຄົນໄດ້ລູກໃໝ່ແລ້ວຜົມຫຼົ່ນ. ມັນຫຼົ່ນເດີ. ແຄ່ນີ້ລະ ມັນລົ້ມເລັກໆນ້ອຍ ໆເນາະ. ເຂົາຊິຕົບແຮງເຕີບເດ້ ບໍ່ໜ້ອຍເດ້ ລົ້ມທັງຢືນເລີຍແລ້ວ. ໂອ້ຍ ລົ້ມທັງຢືນ ໜ້າລາວນີ້ ຮອຍເຕັງເບື້ອງນີ້ ຮອຍລາວມືລົງ ເບິ່ງ ປິດມາຢູ່ຂ້າງທາງ ທາງຫຼັງເຈົ້ານີ້. ເບິ່ງແດ່ ມີແຕ່ຮອຍ ມີແຕ່ ເບື້ອງນີ້ ປິ່ນມາທາງຫຼັງ ຍົກແຍງຂ້າງມາ ເບິ່ງແດ່ ຂີ້ດິນຍັງຕິດຢູ່. ໜ້າຈະລົ້ມລົງທາງນີ້. ລົ້ມລົງຂ້າງນີ້ ລົງທາງຂ້າງນີ້. ໜ້າຍັງ ແມ່ນ ຂີ້ດິນຍັງຕິດຢູ່ນະ. ໜ້າເຈົ້າກໍຍັງອັນ ມີອັນຮອຍໄໝ້ ຮອຍເຕັງກັບໄໝ້ຢູ່ຫັ້ນເນາະ. ແຕ່ວ່າບໍ່ມີຂອນນະຊື່ນີ້. ຖ້າມີຂອນໄມ້ນະ ຕາຍ. ແມ່ນ ຖິ້ມ ຖ້າມີຂອນໄມ້ນະ ຮຽບຮ້ອຍ. ຫົວພາດ ເກືອບແລ້ວ ມັນບໍ່ທັງຕານີ້ ຮອຍນີ້ນ້ຳຕາເຈົ້ານະ ແປະຮິມຕາໂລດເນາະ. ກະໂຕຮິມຕາໂລດ ຮອຍໄໝ້ ຮອຍເຕັງກັບໄມ້ ເຕັກກັບໄມ້ເຂົາເລີຍຮະ ແປະກັບຮິມຕາເລີຍ. ດີແລ້ວບໍ່ ໄມ້ບໍ່ສຽບເຂົ້າຕາຫັ້ນ. ໂອ້ຍ ຊັ້ນແມ່ນຕາດຽວອີກບາດນີ້ ລ້ຽງລູກແຮງຍາກຕື່ມເຂົ້າໄປອີກ ຕາດຽວ. ມີຫຍັງເອຫຍັງ. ກິ້ງລົງນ້ຳຕາຍນະ. ແມ່ນ ຊິໄປ. ຮະ? ຢ່າໄປເດີ ຢ່າໄປໃກ້ນ້ຳເດີ ບັດນີ້ເດີ ຢ່າເດີ ບັດນີ້ເດີ. ບັດນີ້ຄືຊິເຫິງເດີ ບັດນີ້ ຄິດວ່າ. ເຈົ້າຄິດສະພາບໃຊ່ວ່າ ອັນ ພໍ່ນ້ອງຈ້ອຍຫັ້ນນະ ນ້ຳໜ້ອຍໆໜຶ່ງ ນ້ຳຮິມໄຮ່ນານະ. ຄິດໃສ່ສະພາບດຽວກັບ ອັນນີ້ມັນນ້ຳໂຕນີ້ແຮງຫຼາຍກວ່າຫັ້ນອີກເນາະ. ແມ່ນຫັ້ນແຫຼະ ແຖວໜອງນີ້. ໂດຍ ພໍ່ນ້ອງຈ້ອຍນ້ຳໜ້ອຍດຽວເດ້ພີ່ນ້ອງເອີຍ ຕອນທີ່ວ່າລາວເສຍຊີວິດນຳໄຮ່ນາ. ອັນນີ້ ໂອ້ຍ ບໍ່ຢາກຄິດເລີຍ ຄຳກິ້ງລົງຫັ້ນແມ່ນຮຽບຮ້ອຍໂລດ. ເຮັດບັກດັງ. ພຸ້ນແຫຼະ ຢູ່ນັ້ນພຸ້ນແຫຼະ ຊິລົງໄປນຳລູກບໍ່? ບໍ່ ມັນເພັງຢູ່. ເຈົ້ານອນພັກຜ່ອນໂລດ ນອນໂລດ ຄືບໍ່ນອນພັກຜ່ອນ? ບໍ່ແລ້ວ. ບໍ່ຢາກນອນບໍ່? ຢ້ານມັນ. ຫຶ? ຍັງເປັນຫ່ວງລູກ. ຍັງເປັນຫ່ວງລູກ ບໍ່ຢາກນອນ. ໂດຍ. ແຄ່ແຕ່ວ່າລາວຟື້ນໄວ ລາວ ຍັງດີໄດ໋ ຍັງດີໄດ໋ ມີທີມງານເຂົ້າມາເບິ່ງມາຄອຍນັ້ນນີ້. ຊັ້ນນີ້ເພື່ອບຸນມີຊິເອີ້ນຊ່າງກັບເພິ່ນນອນມື້ກີ້ນີ້ເນາະ. ບໍ່ໄດ້ຍິນໄດ໋ ເອີ້ນຢູ່ປ່າພຸ້ນ. ເຮົາວ່ານັ່ງຢູ່ນີ້ ກຳລັງຖ່າຍຄລິບຢູ່ນະພີ່ນ້ອງ ໄດ້ປະມານ 10 ນາທີແລ້ວ ນ້ອງດອຍເພິ່ນວ່າໄປເຂົ້າຫ້ອງນ້ຳ ແລ້ວເຮົາກໍເລີຍຢຸດ ບ່າວວຽງກໍເລີຍລົງໄປຂ້າງລ່າງ ແລ້ວກໍໄປຫາບ່າວນຸ່ງຫັ້ນ. ບ່າວຈ້ອຍກໍລວນໆລຽນໆຢູ່ຂ້າງຫົວເຮືອນລາວນີ້ແຫຼະພີ່ນ້ອງ ຫາກບໍ່ໄດ້ໃສ່ໃຈເນາະ. ບໍ່ໄດ້ໃສ່ໃຈແລ້ວ. ບໍ່ຄິດວ່າລາວຊິເປັນເນາະ. ໃຜຊິຈັກ. ມີແຕ່ວ່າກິນຢາເລື້ອຍໆ ກິນຢາເລື້ອຍໆຢູ່. ກິນຢາຢູ່ ມັນບໍ່ມັກ. ມັນບໍ່ມັກ ມັນຄືມືສັ່ນ. ບໍ່ໃຊ່. ມັນບໍ່ໄດ້ຈັກໄດ້ວ່າຕົວເອງມື ຈັກຢູ່ບໍ່? ບໍ່ຈັກ. ບໍ່ຮູ້ຈັກ. ໂດຍ. ບໍ່ຮູ້ຈັກຫຍັງເລີຍ. ໃຄຢູ່ ມັນບໍ່ມີໄມ້ງ່າມມາສົບຫົວສົບເຂົາຫັ້ນ ໂອ້ຍ ບິດຄໍຕົວເອງຕາຍ. ສຽດໜ້ອຍດຽວໜຶ່ງນ້ຳຕາແລ້ວນະ. ນີ້ນະ ຍັງເປັນຮອຍຢູ່. ເບື້ອງນີ້ແລ້ວ ເບື້ອງນີ້ແລ້ວ ລົງທາງຂ້າງນີ້. ຕົວນີ້ ເບື້ອງນີ້ ເບື້ອງນີ້. ອັນນີ້ ເອົາ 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 ມາກໍຊິບອກຜົວຢູ່ວ່ານີ້. ໃຜ? ເຈົ້ານັ້ນແຫຼະ. ບໍ່. ຮະ? ບໍ່ໄດ້ບອກ. ບໍ່ໄດ້ບອກ. ເປັນຫຍັງຄືບໍ່ບອກຜົວ? ຕອນຄືນກໍເຄີຍເປັນຢູ່ບໍ່ອາການນີ້ນ້ອງດອຍ? ກາງຄືນນີ້? ແມ່ນ. ບໍ່ໄດ້ເປັນ. ບໍ່ ແຕ່ເກົ່າຫັ້ນນະ. ແຕ່ເກົ່ານີ້ເປັນ. ເປັນບໍ່ຕອນຄືນກະ? ໂດຍ. ແລ້ວແຕ່ມັນຊິເປັນແຫຼະເນາະ. ຍາມມັນຍາມເມີ ມັນກໍເມີ. ບໍ່ຈັກວ່າເວລາໃດເດ້ເນາະ ບໍ່ຈ່ອຍເນາະ. ບໍ່ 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 ບໍ່ຮູ້. ແລ້ວແຕ່ມັນຊິເປັນພີ່ນ້ອງເອີຍເນາະ. ບໍ່ຮູ້ອາການ ຫຼືວ່າບໍ່ຮູ້ວ່າມັນຈະເກີດຂຶ້ນໃນເວລາໃດເນາະ ພີ່ນ້ອງເອີຍ. ໃຫ້ລາວພັກຜ່ອນກ່ອນ ບ່າວວຽງເອງກໍຊິໄດ້ນັ້ນແຫຼະ ບ່າວຈ້ອຍເອີຍ. ຊິໄປຖາມນ້ອງເພັງກ່ອນ ອາການລາວເອງກໍແລກ ໆ. ແມ່ນ ເຈົ້າໄປຖາມກ່ອນ ດຽວຂ້ອຍຖາມນ້ອງລອຍຈັກໜ້ອຍໜຶ່ງ. ແມ່ນ ຄຸຍກັບນ້ອງລອຍກ່ອນຈັກໜ້ອຍໜຶ່ງ ເດີ ແລ້ວກໍຊິໃຫ້ລາວພັກຜ່ອນເດີ. ຄຸຍກັບນ້ອງລອຍຈັກໜ້ອຍໜຶ່ງ ກໍໃຫ້ລາວພັກຜ່ອນກ່ອນໄດ້ບັດນີ້. ນັ່ງກ່ອນແປັບໜຶ່ງ ໃຫ້ເຈົ້າມີແຮງກ່ອນ ຈັກໜ້ອຍໜຶ່ງ ຍັງໃຫ້ລູກກິນເຂົ້າກິນນ້ຳ. ດຽວພໍດີຂ້ອຍກໍອັນນັ້ນແລ້ວ ເຈົ້າກໍພະຍາຍາມເດີ ຢ່າໄປໄກນ້ຳໄກໃນນັ້ນແຫຼະ. ຕາຍປະລູກເທື່ອໃດ ໃຜຊິລ້ຽງລູກເຈົ້າຄັນເຈົ້າຕາຍ? ຮະ? ເຈົ້າຊິລ້ຽງແນວໃດ ສົມມຸດວ່າເຈົ້າຕາຍປະລູກ ເຈົ້າຕົກນ້ຳແບບນັ້ນ? ບໍ່ຕົກດອກ. ເຈົ້າຮູ້ແນວໃດເຈົ້າບໍ່ຕົກ? ຊ່ຳນີ້ມັນຍັງໃກ້ໜອງ ເຈົ້າເຫັນບໍ່? ເຈົ້າຮູ້ສຶກໂຕບໍ່ຊະ? ເຈົ້າບໍ່ໄດ້ຮູ້ສຶກໄປຈັ່ງໃດນະ? ເຈົ້າພະຍາຍາມໃຫ້ຢ່າໄປໃກ້ໜອງນ້ຳ ແລ້ວກໍຢ່າໄປໃກ້ມີຕົ້ນໄມ້ຕົ້ນຕອກຫຼາຍ ໄປຜູ້ດຽວກໍຢ່າໄປ. ເຈົ້າພະຍາຍາມແບບໃຫ້ພາລູກໄປເດີ ໄປໃສກໍໄດ້ເດີ ເອົາລູກນັ້ນແຫຼະເປັນໝູ່ ເວລາເປັນຫັ້ນເປັນນີ້ກໍພໍໄດ້ມີລູກເອີ້ນຄົນອື່ນມາເບິ່ງ. ຄັນວ່າເຈົ້າໄປຜູ້ດຽວ ເອົ້າ ສົມມຸດວ່າເຈົ້າເປັນຫັ້ນເປັນນີ້ ໃຜຊິຮ້ອງ ເພື່ອເຈົ້າຊິຄືນມາໄດ້? ໂອ້ຍ ກໍເຫິງເຕີບເດ້. ນີ້ແຫຼະ ເຈົ້າຕ້ອງຮັກສາ ເປັນແບບນີ້ນະ ຖ້າຕົກນ້ຳນະ ຕາຍປະລູກຊື່ໆ ນ້ອງລອຍ ເຈົ້າບໍ່ໄດ້ຮູ້ຈັກໄປຫຍັງນະ. ແມ່ນຢູ່ ໃຈເຈົ້າເປັນຫ່ວງລູກຫ່ວງເຕົ້າ ແຕ່ວ່າມັນເປັນບາດດຽວນະ ຄວາມເປັນລູກເປັນເຕົ້າເຈົ້ານະ ເຈົ້າບໍ່ໄດ້ ເຈົ້າກໍເບິ່ງສະພາບຜົວເຈົ້າຫັ້ນແຫຼະ ຄືຄູ່ມື້ນີ້ແລ້ວ ລາວກໍໄປແຕ່ລາວ ລາວກໍບໍ່ໄດ້ຄ່ອຍອັນນັ້ນກັບເຈົ້າປານໃດ ແມ່ນບໍ່? ບໍ່ເປັນຫ່ວງ ຄືບໍ່ເປັນຫ່ວງຫັ້ນນະ ເມຍກໍໄດ້ ຄືວ່າຜົວເຈົ້າກໍເປັນຫ່ວງແບບໜຶ່ງ ກໍຄືບໍ່ເປັນຫ່ວງ ແບບວ່າບໍ່ໄດ້ຄ່ອຍຢູ່ນຳກັນ ບໍ່ເປັນຫ່ວງ ລາວກໍຍັງໄປງອບໆແງບໆ. ກໍລາວກໍແພງຢູ່ລູກເມຍ ແຕ່ວ່າລາວກໍຈັກເປັນຄົນແບບໃດດອກ ອ້າຍບຸນເກິ່ງກໍໄດ້ ພີ່ນ້ອງ. ຮະ? ຫຍັງນະ? ຂ້ອຍນີ້ເມືອແລ້ວວ່າມື້ເຊົ້າ. ເມືອແລ້ວເດ້. ເຈົ້າຈຳບໍ່ໄດ້ຕິ? ຈຳບໍ່ໄດ້. ບໍ່ວ່າດອກ ເຈົ້າໄປລົ້ມໃນຫັ້ນ. ເອົາໃນໜອງນະ. ໂດຍ. ເກືອບຕາຍຕົກນ້ຳ. ເຈົ້າບໍ່ໄດ້ຮູ້ເມື່ອຫຍັງເລີຍຕະກີ້ນີ້. ຄຸຍກັນແຕ່ເພິ່ນບໍ່ຮູ້ເມື່ອເນາະ. ຖາມວ່າເມືອແລ້ວບໍ່? ເອົາໄປຖາມແລ້ວວ່າເມືອແລ້ວບໍ່? ຍັງ. ບໍ່ເມືອນີ້ ເຈົ້າລົ້ມໃນຫັ້ນ ບ່າວນົງເອົາເຈົ້າຂຶ້ນມາຢູ່ກີ້ນີ້ ກັບຊ່າງ. ເຈົ້າມາໄດ້ແນວໃດແທ້ມາເຮືອນນີ້? ຂ້ອຍຖາມເຈົ້າ ຈຳໄດ້ບໍ່? ຈຳບໍ່ໄດ້. ໃຜພາເຈົ້າມາ? ບ່າວນົງ ມາບໍ່ຈອຍ. ບໍ່ແລ້ວ ເມຍຊ່າງ ແລ້ວກໍພວກຂ້ອຍນີ້ແຫຼະພາມາ. ໂດຍ. ແຕ່ວ່າຍາມມື້ຂ້ອຍກໍບໍ່ຈັກແນວເຮັດ. ເບິ່ງ ເບິ່ງແຕ່ຫູດູແຕ່ຕາຊື່ໆເດ້ນ້ອງລອຍ. ໂດຍ. ເພາະວ່າເຮົາກໍບໍ່ກ້າ ຊິເອົາຫາມມາກໍຢ້ານເຈົ້າສັກປຸບໆ ຕາຍຖິ້ມຊື່ ໆ. ບໍ່ຕາຍ ແຮ່ງໄດ້ເວລາ. ນີ້ແຫຼະພີ່ນ້ອງເອີຍ. ເຮົາຍັງບໍ່ໄດ້ກິນເຂົ້າ. ເອີ ຈັກໜ້ອຍຍັງກິນ ໃຫ້ເຈົ້າຊ່ວງກ່ອນຈັກໜ້ອຍໜຶ່ງ. ບຸນມີບໍ່ໄດ້ກິນເຂົ້າ. ພໍດີແຫຼະ ຈັກໜ້ອຍຍັງກິນ. ຈັກໂມງແລ້ວນີ້? ເອີ ຈັກໜ້ອຍຍັງໄປ ໃຫ້ນ້ອງລູກກິນ ເພາະວ່າລູກເຈົ້າຍັງບໍ່ອັນນັ້ນດອກ. ຢາກເຂົ້າໄດ້ລູກກ່ອນ ບຸນມີຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ຄືບໍ່ປ້ອນລູກ? ກິນເຂົ້າຫຍັງລະລູກເຈົ້າ? ກິນແຕ່ເຂົ້າ. ເຂົ້າຫຍັງນະ? ເຂົ້າໜຽວນີ້ບໍ່? ເຂົ້າປັ້ນນີ້ບໍ່? ບໍ່ ເຂົ້າຫຍັງ? ເຂົ້າຊື່ຫັ້ນເດ້. ບໍ່ ອໍ ຢ່າກິນ ໃຫ້ມັນກິນເຂົ້າໜຽວກໍໄດ້ ມັນໃຫຍ່ແລ້ວ. ບໍ່ກິນ. ເອົ້າ ເຈົ້າຕ້ອງພະຍາຍາມປ້ອນ. ກິນນີ້ທຳມະດາ ບໍ່ກິນຫຼາຍ. ເອົ້າ ກໍທຳມະດານັ້ນແຫຼະ ເດັກນ້ອຍ ໃຜຊິໃຫ້ມັນກິນຫຼາຍ? ກິນອີ່ມຄືຜູ້ໃຫຍ່ມັນກໍກິນແລ້ວ. ໂດຍ. ເຈົ້າລະວັງເດີ ເຈົ້າເດີ. ດຽວບ່າວລາວມາຫາເດ້ຈັກໜ້ອຍ ຂ້ອຍບອກບ່າວລາວແຫຼະ. ນ້ອງລອຍຈຳບໍ່ໄດ້ ຖ້າວ່າເຂົາຄຸຍກັນຕັ້ງນານ ບໍ່ຮູ້ວ່າ. ໂອ້ຍ ບໍ່ຮູ້ແລ້ວ ມັນບໍ່ຮູ້ວ່າຊັ້ນ. ຈຳຫຍັງບໍ່ໄດ້ເລີຍນ້ອງລອຍ. ຄຸຍກັນຕັ້ງນານວ່າ ຂ້ອຍມຶງແລ້ວບໍ່ວະ ມາຖາມຂ້ອຍອີກ. ເຈົ້າບໍ່ມຶງຄືລູກເຈົ້າຊິຮ້ອງ ລູກເຈົ້າຈົນໄຫ້ຈົນຮ້ອງ. ເຈົ້າຮູ້ຈັກບໍ່ນ້ອງບຸນເພັງໄຫ້? ບໍ່ຈັກຫຍັງເລີຍ ຂະໜາດມາເຮືອນນີ້ກໍຍັງບໍ່ຈັກ. ກະຫາມີ ກະຫາຈຳໄດ້ໜ້ອຍໜຶ່ງບໍ່ດຽວນີ້ນະ? ຈຳໄດ້. ນີ້ແຫຼະພີ່ນ້ອງເອີຍ ຊີວິດນ້ອງລອຍ ກີ້ນີ້ເກືອບແຍ່. ເຈົ້າພັກຜ່ອນກ່ອນ ຈັກໜ້ອຍຈັ່ງໃຫ້ລູກກິນ. ໂດຍ ເພາະວ່າ ລູກຂ້ອຍຢາກກິນເຂົ້າ. ຮູ້ຈັກຢູ່ວ່າລູກຢາກກິນເຂົ້າ ເຈົ້າຍັງເປັນຫ່ວງລູກ. ໂດຍ ເພາະວ່າໃຫ້ເຈົ້າມີສະຕິກວ່ານີ້ຈັກໜ້ອຍໜຶ່ງ ແລ້ວກໍເຈົ້າກໍຊິຟື້ນ ໃຫ້ຄວາມຈຳເຈົ້າດີຂຶ້ນ. ມື້ນີ້ບໍ່ໄປມັດກະຢ່າເດີ ເຂົ້າໃສ່ເພິ່ນຫັ້ນເດີ. ເຂົ້າ ມັດແລ້ວ ມັນມຶງແລ້ວ ມັນບໍ່ມັດອີກ. ມັດແນວໃດ? ເຈົ້າຂອງມຶງຢູ່ຍັງວ່າມັດ. ເຈົ້າໜ້າກໍເປັນວິນອີກແລ້ວ. ເຈົ້າບໍ່ຢ້ານບໍ່ເປັນວິນເປັນວຽນ? ກີ້ນີ້ເປັນວິນເປັນວຽນ ໄຄແຕ່ເຈົ້າບໍ່ຕົກນ້ຳ. ຖ້າເຈົ້າຕົກນ້ຳ ເຈົ້າຊິເຫັນໜ້າລູກບໍ່? ວ່າບໍ່ເຫັນເລີຍຊາດນີ້. ຍັງຈຳບໍ່ໄດ້ໃດ. ຖາມວ່າຂ້ອຍມຶງແລ້ວບໍ່ ເພິ່ນວ່າ. ເອົ້າ ເອົ້າ ຄືວ່າແນວໃດ? ຈັກແລ້ວ ນາງບຸນເພັງກັບລາວບໍ່ນັ້ນ ໜ້າຈະເກັບໂທລະສັບນຳເອື້ອຍລາວແລ້ວ. ເຈົ້າຕ້ອງຖາມ ຖາມວ່າຂ້ອຍມຶງແລ້ວບໍ່ວ່າ ນ້ອງລອຍວ່າ. ຂ້ອຍຈຳບໍ່ໄດ້ວ່າ. ເຈົ້າຈຳບໍ່ໄດ້? ເຈົ້າຍັງບໍ່ຮູ້ບໍ່ວ່າເຈົ້າມື? ບໍ່ຮູ້. ຂ້ອຍມືຕອນໃດເພິ່ນວ່າ. ເອົ້າ ເວົ້າໝວບນະ ເວົ້ານຳໝວບແບບນີ້ກໍຍັງບໍ່ຮູ້ວ່າເຈົ້າຂອງມືຢູ່ນີ້. ບໍ່ມີ. ເຈົ້າວ່າເຈົ້າບໍ່ໄດ້ມືບໍ່? ເອົາແລ້ວ ຍັງສະລຶມສະລືຢູ່ ແລ້ວຍັງເປັນຫ່ວງລູກ ລາວຄິດໃນລູກ ໃຫ້ລາວອັນນັ້ນກ່ອນ ຢາກໃຫ້ລາວປ້ອນເຂົ້າລູກ ດຽວປະຢັດປະຢັດ. ນາງບຸນເພັງກະລາວເມື່ອຍຍໍແຫຼະ ລາວຍໍບໍ່ໄດ້ ມັນໜັກລາວວ່າ. ຍໍເຈົ້ານະ ຍໍບໍ່ໄດ້ ເຈົ້າໜັກ ລາວບໍ່ຈັກຄຸມເຮັດ. ເຮົາໄປເຫັນກະແລ່ນອອກແລ່ນເຂົ້າ ແລ່ນອອກແລ່ນເຂົ້າຫັ້ນນະພີ່ນ້ອງ. ແຕ່ບໍ່ຈັກຄຸມເຮັດ. ສົມວ່າເດັກນ້ອຍ. ແມ່ນ ເດັກນ້ອຍ ມັນເຫັນມັນກໍຍັງຢ້ານແລ້ວ ຕົກໃຈແລ້ວ. ກໍຍັງຮູ້ຈັກວ່າ ຮູ້ຈັກຮ້ອງວ່າ. ເພາະວ່າຊິຖ່າຍລາວກໍ ລາວເດັ່ນນຳເອື້ອຍ ລາວອັນນັ້ນໃຫ້ລາວມີອາລົມກ່ອນ ເພາະວ່າເດັກນ້ອຍມັນເຫັນໃນສະຖານະການແບບນີ້ ມັນກໍຕົກໃຈ ມັນຢ້ານ. ແມ່ນຫັ້ນແຫຼ້ວ ບໍ່ຈັກຫາຊິເວົ້າ. ລາວຍັງບໍ່ໄດ້ມີສະຕິຄັກແນ່ ສະຕິສະຕັງລາວຍັງບໍ່ໄດ້ຢູ່ກັບເຕົວກັບໂຕ ເນາະ ຍັງບໍ່ຢາກມີສະຕິປານໃດພີ່ນ້ອງເອີຍເນາະ. ຍັງມີອາການມຶນເມົາ ຍັງແບບແປກໆຢູ່ພີ່ນ້ອງເອີຍ ກໍເລີຍບໍ່ຮູ້ວ່າຊິເວົ້າແນວໃດ. ມັນກໍລູບແຕ່ຫົວລະ ລູບແຕ່ຫົວ ລາວບໍ່ໄດ້. ຮະ? ຄັນ ເຫົ່າບໍ່? ບໍ່ມີເຫົ່າເດ້ ມັນຄັນ. ບໍ່ມີເຫົ່າຫາຄັນ. ໂດຍ ແຕ່ຂີ້ຝຸ່ນຂີ້ດິນຍັງຕິດຫົວຢູ່. ຢ່າມັນ. ເຈົ້າຈັ່ງວ່າເຈົ້າບໍ່ໄດ້ມືໃສ່ ມືເຈົ້າມືລົງ ຂີ້ດິນຕິດຫົວເຈົ້ານະ ເຈົ້າລົ້ມ ເກືອກຂີ້ດິນ. ອາບນ້ຳຕອນແລງ. ໂດຍ ຕອນເຊົ້າອາບຢູ່ບໍ່ ຕອນເຊົ້າ? ຍັງ. ຍັງບໍ່ໄດ້ອາບເລີຍ? ໂດຍ. ບໍ່ຍອມອາບເລີຍນ້ອງລອຍ. ລູກນີ້ຍັງບໍ່ໄດ້ກິນເຂົ້າ. ລູກກໍຍັງບໍ່ໄດ້ກິນເຂົ້າບາດນີ້. ຂ້ອຍແຮງເຕັກແລ້ວ ຂ້ອຍບໍ່ໄດ້ຈັກຄວາມປ້ອນນະເດັກນ້ອຍ ມີແຕ່ເມຍຂ້ອຍປ້ອນແຕ່ເກົ່າກະ. ຜົວເຈົ້າໄປແບບບໍ່ຢາກມາຈອບລູກຈອບເມຍ. ໄປແລ້ວໄປເລີຍຕິ ໄປແລ້ວໄປເລີຍ. ໄປກ່ຽວເຂົ້າພໍ່ສະຫຼີ. ກ່ຽວຢູ່ດອກ ຫາກ ຕ້ອງມາຈອບນຳແນ່ເນາະ. ກ່ຽວແລ້ວ ຈະມາພັກໜ້ອຍໜຶ່ງກໍມາຈອບລູກເມຍຕົວະ. ຢ່າຟ້າວຈາ ໃຫ້ມີສະຕິກ່ອນເຈົ້ານັ້ນ. ເຈົ້ານະ ບຸນມີ ກິນເຂົ້າໄດ້ເອື້ອຍເອົາຢູ່ ມັນບໍ່ໄດ້ເອກ. ມັນນັ່ງຢູ່ຊິ ມັນຢາກກິນເຂົ້າຢາກກິນ. ແກ້ວຫຍັງຫັ້ນນະ? ໃຜກິນ? ຂ້ອຍ. ເຈົ້າບໍ່? ແມ່ນ. ເຈົ້າກິນເຖິງປານໃດ? ກິນມື້ເຊົ້ານີ້ບໍ່? ຈື່ຢູ່ບໍ່? ຈື່. ໃຜຊື້ມານະ? ຄິດວ່າບໍ່ຈື່ດອກ. ເອົາໝໍ້ ເອົາສອບໄປແດ່ ອີນາງຈະລົງ. ເປັນຫ່ວງລູກ. ເຂົາກໍອີ່ມຮອດເຂົ້າ ອີ່ມຮອດເຂົ້າ ບໍ່ຢາກເຂົ້າໄດ໋. ແລ້ວເຈົ້າຫາກໍກິນ ກິນຢາແລ້ວກໍມາກິນຂະໜົມ ແລ້ວກໍໄປ ແລ້ວກໍເປັນ ຊິຢາກແນວໃດໄວແທ້. ຄຳຢາກຂ້ອຍກໍຍອມໄດ້ເນາະ. ໂພດໂພໄດ້ຢາກເດ້ນ້ອງລອຍ. ສະຕິສະຕັງບໍ່ຢູ່ຄືເກົ່າ. ຫຍັງນ້ອງລອຍ? ຊຶມນະ ຊຶມ ຍັງຊຶມຢູ່ ຍັງແບບ ຍັງບໍ່ຊາດອັນນັ້ນປານໃດ. ຍັງບໍ່ສ່ວງ ອາການຍັງບໍ່ສ່ວງເນາະນ້ອງລອຍ.